ເກມນີ້ເຮົາຊິພາໄປລັກມີດແວມພາຍແບບງ່າຍໆ ເຮົາໄປເບິ່ງກັນເລີຍ. ແລະຂ້າພະເຈົ້າກໍຊິຫຼິ້ນຄລາສແວມພາຍເນາະທຸກຄົນ ເພາະວ່າມັນແລ່ນໄວ. ຄລາສແວມພາຍມັນກໍມີມີດແລ້ວ ເປັນຫຍັງຄືໄປເອົາອີກ? ມັນໂລບຫັ້ນນາ. ພໍດີມາແຈ້ງແລ້ວເນາະທຸກຄົນ ມາຮອດ 39,000 ໜຶ່ງແມັດ ມາຮອດໜ້າປະຕູ ເຮົາກໍໃຊ້ຕີນເຮົານີ້ແຫຼະ ແລ່ນເຂົ້າໄປໂລດ. ເຮົາຕ້ອງລ້ຽວຟາກຂວາເດີທຸກຄົນ ໄປຟາກຊ້າຍແລ້ວແມ່ນຕັນລະເປື່ອຍ. ນີ້ ອ້ອມມາຮອບທີໜຶ່ງ ເຮົາຢ່າຢຸດ ບອກໄວ້ເລີຍ ຢ່າຢຸດ ແລ່ນຢ່າງດຽວ ໂດດຂຶ້ນໄປເອົາມີດ. ນີ້ ເກັບປັບ ຮຽບຮ້ອຍ ແຊັກອອກຂ້າງ ແລ່ນ ຮຽບຮ້ອຍ ບາຍບາຍ. ເທົ່ານີ້ກໍເປັນອັນສິ້ນສຸດ ຮຽບຮ້ອຍ ໄດ້ມີດມາແບບງ່າຍໆ. ລອງເຮັດກັນເບິ່ງເດີ.